ນ້ອມນະມັດສະການພໍ່ແມ່ຄູອາຈານ ແລະກະຈະເລີນພອນຍາດໂຍມທຸກຄົນທຸກທ່ານ ຜູ້ທີ່ເລື່ອນຜ່ານມາເຫັນຄລິບຂອງອາດຕະມາພາບ ຝາກກົດໄລກົດແຊ ຮ່ວມບຸນນຳກັນເດີ. ມື້ນີ້ໂອກາດດີ ຫຼັງຈາກພາເພິ່ນເຮັດກິດຈະວັດຮຽບຮ້ອຍ ໄຫວ້ພະຮຽບຮ້ອຍເນາະ ປັດເດີນຮຽບຮ້ອຍ ກະຖືວ່າມີນ້ຳໃຈເລັກນ້ອຍມາມອບໃຫ້ເພິ່ນ ເປັນປຶ້ມ ເປັນບິກ ເປັນສໍ ຖືວ່າໃຫ້ໂອກາດເພິ່ນໃນການຮ່ຳຮຽນເນາະ. ກະຖືວ່າຍາດໂຍມບາງຄົນທີ່ໄດ້ຮ່ວມບຸນມາເນາະ ຖວາຍມາເປັນປຶ້ມ ເປັນບິກ ເປັນສໍຕ່າງໆ ອາດຕະມາພາບກະຊິໄດ້ມອບໃຫ້ເພິ່ນແລ້ວເດີ. ດັ່ງຄຳທີ່ເພິ່ນວ່າຫັ້ນແຫຼະ ບາງໂອກາດຂອງຄົນເຮົາມັນກະບໍ່ຄືກັນເນາະ ບາງຄົນກະມີໂອກາດໃນການຮ່ຳການຮຽນ ບາງຄົນກະບໍ່ຄ່ອຍມີໂອກາດ ກະຖືວ່າບໍ່ມີໂອກາດເລີຍກະມີບາງຄົນ. ອັນນີ້ແຫຼະ ເອີ້ນວ່າມີຂອງເຮົາອາດຊິບໍ່ຄືມີຂອງເຂົາເນາະ. ບາງຄົນເກີດມາໃນຖານະຄອບຄົວທຸກຍາກ ກະຊິບໍ່ມີໂອກາດໄດ້ຮ່ຳໄດ້ຮຽນ. ບາງຄົນເກີດມາໃນຖານະຄອບຄົວມີເງິນມີຄຳ ເຖິງຊິມີໂອກາດກໍບໍ່ຢາກຮຽນກໍມີ. ອັນນັ້ນແຫຼະເອີ້ນວ່າ ມີຂອງເຮົາອາດຊິບໍ່ຄືມີຂອງເຂົາ. ສະນັ້ນແລ້ວ ອາດຕະມາພາບຄິດເຫັນແຕ່ຄາວອະດີດດອກ ຕົວເອງກໍບໍ່ຄ່ອຍມີ ກະເປັນສາມະເນນ ເປັນຄູບາອາຈານ ເປັນຈົວ ເຮົາກໍບໍ່ຄ່ອຍມີໂອກາດນະ ບໍ່ຄ່ອຍມີເງິນມີຄຳ ອາໄສໃນການເຮັດກິດຈະວັດບໍ ໄຫວ້ພະ ບິນທະບາດລ້ຽງຊີບ ເປັນຊີວິດປະຈຳວັນ. ມື້ນີ້ຖືວ່າອາດຕະມາພາບໄດ້ເປັນສ່ວນໜຶ່ງໃນການມອບນ້ຳໃຈເລັກນ້ອຍ ເຖິງວ່າມັນຊິບໍ່ໄດ້ຫຼາຍ ແຕ່ວ່າກະໃຫ້ດ້ວຍໃຈ. ຍາດໂຍມຜູ້ໃດທີ່ເຫັນຄລິບກະອະນຸໂມທະນາສາທຸບຸນຮ່ວມກັນ. ອັນນີ້ເປັນສາມະເນນສາຄອນ ຜູ້ນັ່ງທາງຂ້າງນີ້ແຫຼະ. ປີນີ້ຈຳພັນສາມີສາມຮູບ ສາມອົງເນາະ ມີສາມອົງ. ແຕ່ທາງຝັ່ງນັ້ນຫາກະບວດໃໝ່ ສາມະເນນສຸພັດ ຫາກະຮຽນຫ້ອງ ມ.1 ນີ້ ສາມະເນນສາຄອນນີ້ຮຽນຫ້ອງ ມ.3 ຫາກະຂຶ້ນຫ້ອງ ມ.3 ເນາະ ມີສາມອົງ ກະບໍ່ຫຼາຍປານໃດ ກະຢູ່ໃນເຂດນອກ ຄືດັ່ງທີ່ອາດຕະມາພາບໄດ້ເວົ້າໄປຫັ້ນແຫຼະ ວ່າບ້ານເຮົາກະຢູ່ກາງທົ່ງໄຮ່ທົ່ງນາ ວັດກະຢູ່ກາງທົ່ງໄຮ່ທົ່ງນາ ເວລາທ່ຽວຮຽນມັນກະໄກ ປະມານ 2-3 ກິໂລພຸ້ນແຫຼະຍາດໂຍມ ຂີ່ລົດອອກໄປທາງໃຫຍ່ ຊ້ຳຊິແລ່ນໄປອີກ ກະຖືວ່າໃຊ້ເວລາຫຼາຍ. ຕອນນີ້ຍັງຂາດກະຄືລົດຖີບໄຟຟ້າ ຢາກໃຫ້ມີຢູ່ ແຕ່ວ່າຄິດໄປຄິດມາກະບໍ່ຢາກໃຫ້ມີປານໃດ ຈົນນ້ອຍກະຂັບລົດກະເຂົ້າໃນເມືອງ ເຂົ້າໄປໃນທາງໃຫຍ່ກະບໍ່ຄ່ອຍດີປານໃດ ກະໄດ້ວ່າໃຫ້ເພິ່ນໄດ້ຂີ່ລົດ ເປັນລົດເຊົ່າ ລົດອັນນີ້ ລົດຫຍັງເຂົານະ ລົດຮັບສົ່ງ ລົດຮັບສົ່ງເພິ່ນແຕ່ລະປີ ແຕ່ລະປີເນາະ. ຖືວ່າເຮົາໄດ້ມອບໃຫ້ເພິ່ນແລ້ວ ເຖິງວ່າໂອກາດເດັກນ້ອຍເນາະ ນ້ຳໃຈເດັກນ້ອຍ ເຖິງວ່າມັນຊິບໍ່ຫຼາຍ ອາດຕະມາພາບກະໃຫ້ດ້ວຍໃຈເດີ. ເອົາສາມະເນນສາຄອນກ່ອນຊະເນາະ ສາມະເນນສາຄອນ ຍາດໂຍມເພິ່ນເບິ່ງ ເອົາ ສາທຸບຸນຮ່ວມກັນເດີ ຖວາຍເພິ່ນຮຽບຮ້ອຍແລ້ວ ເປັນມີບິກແດ່ ແລ້ວກະມີປຶ້ມແດ່ ບິກກະຊິໃຫ້ເພິ່ນເປັນກັບ ເປັນກັບພໍໄດ້ໃຊ້ ພໍໄດ້ເບິດແລ້ວກະປ່ຽນໃຊ້ເລີຍ ຢ່າໃຊ້ເຫຼັ້ນເດີຂະນ້ອຍ. ເອົາໄປຂະນ້ອຍ ເອົາ ສາມະເນນສຸພັດບາດນີ້ 15 ຫົວເນາະ 15 ຫົວ ດຽວເອົາຈົກຄ້ອນແປັບໜຶ່ງ ເອົາຈົກພັດກ່ອນຊະ ເອົາ ດຽວຈັ່ງຄ່ອຍຕື່ມໃສ່ກັນ ເອົາ ສາທຸ ສໍ ລືມໄປສໍ ເອົາຈົກຄ້ອນ ເອົາຈົກພັດສໍ ເພີ່ມອີກຫ້າເນາະ ຫ້າຫົວ ເພີ່ມອີກຫ້າຫົວ ພໍດີເປັນ 15 ຫົວ ໜ້າຈະພໍຢູ່ດອກຍາດໂຍມ. ຈັ່ງໃດກໍອະນຸໂມທະນາບຸນນຳຍາດໂຍມຫຼາຍໆເດີ ທີ່ຮ່ວມບຸນມາເນາະ ບໍ່ວ່າຊິເປັນພາກສ່ວນຍາດໂຍມທາງໃຕ້ທາງເໜືອກໍແລ້ວແຕ່ ແລະ ອາດຕະມາພາບກໍເປັນກຳລັງໃຈໃຫ້ຍາດໂຍມເດີ ຜູ້ທີ່ນ້ຳຖ້ວມທາງໃຕ້ທາງເໜືອ ບໍ່ວ່າຊິເປັນຢູ່ສະຖານທີ່ໃດກໍແລ້ວແຕ່ເນາະ ກໍຂໍຝາກເປັນກຳລັງໃຈໃຫ້ຍາດໃຫ້ໂຍມເດີ ຂໍໃຫ້ຜ່ານພົ້ນວິກິດໄປດ້ວຍດີເດີຍາດໂຍມເດີ ອົດທົນສູ້ໄປນຳກັນເນາະ. ຂະນ້ອຍ ອີກຫ້າຫົວ ພໍດີ 15 ເນາະ 15 ເອົາ ຕັ້ງໃຈຮຽນນະ ເຫັນບໍ່? ອະນຸໂມທະນາບຸນນຳຍາດນຳໂຍມ. ເອົາ ອາດຕະມາພາບຂໍອວຍພອນໃຫ້ຍາດໃຫ້ໂຍມຜູ້ທີ່ຮ່ວມບຸນມາ ກໍຂໍໃຫ້ຍາດໂຍມມີສຸຂະພາບຮ່າງກາຍແຂງແຮງ. ສຳລັບດອກໄຟໂຊລາເຊວເນາະ ຕອນນີ້ສັ່ງຂາຕັ້ງມາຮຽບຮ້ອຍແລ້ວ ເປັນເຫຼັກຫັ້ນແຫຼະ ສັ່ງມາຮຽບຮ້ອຍແລ້ວ ໄດ້ຫ້າດອກຍາດໂຍມ ຫ້າດອກນີ້ແຫຼະ ກໍຊິໄດ້ຕິດຕາມທີ່ອາດຕະມາພາບໄດ້ແຈ້ງໄປຫັ້ນແຫຼະ. ຊິໄດ້ຕິດໄວ້ໆນີ້ແຫຼະ ຊິໄດ້ເທຂາມັນກ່ອນ ຂາຕັ້ງມັນກ່ອນ. ສະນັ້ນແລ້ວ ອະນຸໂມທະນາບຸນນຳທຸກພາກສ່ວນເດີ ຂໍໃຫ້ຍາດໂຍມມີສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນເດີ ສາທຸ.